ບົດສະຫຼຸບບັນຊີປະຈຳປີ ທີ່ເອີ້ນວ່າເອກະສານລາຍງານການເງິນຫັ້ນ. ໄຟລ໌ໂຕນີ້ນີ້ອາຈານກໍໄດ້ສົ່ງເນາະ ຊິຈະສົ່ງລົງກຸ່ມໃຫ້ ເພື່ອໃຫ້ເຮົານຳໄປທົດລອງເນາະ ຝຶກອົບຮົມ ຫຼືວ່ານຳໃຊ້ເນາະ ນຳໃຊ້ໃນການເຮັດວຽກ. ສະນັ້ນແລ້ວນີ້ ເຮົາມາເຂົ້າເລື່ອງເອກະສານເນາະ ເອກະສານລາຍເງິນ. ຊົ່ວໂມງກ່ອນເຮົາໄດ້ຣີວິວກັນເລື່ອງເອກະສານນີ້ແມ່ນຮອດຂໍ້ທີ 6 ເນາະ ຂໍ້ທີ 6 ລະ ຂໍ້ທີ 6 ລະ ເລື່ອງເອກະສານ. ບາດນີ້ເຮົາເບິ່ງຕາຕະລາງເນາະ ຕາຕະລາງກ່ຽວກັບຂອງ ຊັ້ນມາເບິ່ງວ່າໃນການເອກະສານນະທີ່ກ່ຽວຂ້ອງນີ້ ເຮົາມີຕົວໃດແດ່ນີ້ນະ. ໃນນີ້ເນາະ ທີ່ອາຈານໄດ້ເວົ້າໄປໃນໂປຣແກຣມເນາະ ໃນໂປຣແກຣມ ຂໍ້ທີ 1 ຮອດຂໍ້ທີ 6 ນີ້ ສາມາດເບິ່ງໄດ້ຈາກໂປຣແກຣມເນາະ ໂປຣແກຣມບັນຊີ ກໍຄືຕົວນີ້ ຄືຕົວທີ່ເຮົາໄດ້ທົດລອງກັນນີ້ເນາະ. ຈະມີປະຈຳວັນ, ໃບດຸ່ນດ່ຽງເນາະ, ປຶ້ມໃບລາຍງານການດຳເນີນງານເນາະ, ຖານະການເງິນ, ຊັບສິນ, ໜີ້ສິນ. ຖືວ່າໃນສ່ວນຂອງເອກະສານເບື້ອງຕົ້ນ ດຽວອາຈານຊິຂໍຕິກໃຫ້ເບິ່ງກ່ອນເນາະ ວ່າຕົວໃດທີ່ເຮົາສາມາດໃຊ້ໄດ້ແລ້ວ ຫຼືມີແລ້ວນະ. ເລີ່ມຈາກຕົວນີ້ກ່ອນເດີ. ສ່ວນຕົວນີ້ເນາະ ຕົວທີ່ໃນໂປຣແກຣມສ່ວນໃຫຍ່ແລ້ວເຮັດໄດ້ ໜຶ່ງເນາະ ຣີວິວຄືນ ຈະມີເລື່ອງໃບລາຍງານຖານະການເງິນຊັບສິນ, ຖານະການເງິນໜີ້ສິນ, ໃບລາຍງານຜົນດຳເນີນງານເນາະ, ໃບດຸ່ນດ່ຽງທົ່ວໄປ, ໃບສັງລວມລາຍຮັບລາຍຈ່າຍ, ໃບດຸ່ນດ່ຽງຫຼັງການສ້າງລາຍງານຜູ້ໄດ້ຮັບເນາະ ຫຼືຜົນການດຳເນີນງານ ແລ້ວກະປຶ້ມບັນຊີປະຈຳວັນ. ສ່ວນປຶ້ມຕິດຕາມເນາະ ສ່ວນປຶ້ມຕິດຕາມນີ້ແມ່ນໂຕທີ່ປະກອບເຂົ້າກັນ ແມ່ນຈະໄດ້ດຶງຂໍ້ມູນຈາກໂປຣແກຣມບັນຊີຫັ້ນແຫຼະ ອອກມາເພື່ອດັດແກ້ ເພື່ອດັດແກ້ໜ້ອຍໜຶ່ງ ປັບແຕ່ງໃຫ້ຖືກກັບຮູບແບບຂອງນະຄອນຫຼວງ ຫຼືວ່າແຂວງທີ່ເຮົາຂຶ້ນກັບເນາະ. ເພາະປັດຈຸບັນນີ້ນີ້ ຢູ່ນະຄອນຫຼວງກັບເກົ້າຕົວເມືອງນີ້ ເພິ່ນໃຫ້ສົ່ງຕົວນີ້ນຳເນາະ ໃຫ້ສົ່ງປຶ້ມຕິດຕາມເງິນສົດ ແລະ ເງິນຝາກ. ແຕ່ສຳລັບກົມເນາະ ສຳລັບກົມກັບແຂວງນະ ຍັງບໍ່ໄດ້ເຈາະຈົງວ່າຕ້ອງສົ່ງສອງເອກະສານສະບັບນີ້. ອັນນີ້ແມ່ນສະເພາະແຕ່ຢູ່ນະຄອນຫຼວງເດີ ກັບເກົ້າຕົວເມືອງໃນນະຄອນຫຼວງນີ້ແມ່ນເພິ່ນໃຫ້ຍື່ນຕົວນີ້ໃນລະບົບ ETC Service ເນາະ ຄັນໃຜຢູ່ນະຄອນຫຼວງເກົ້າຕົວເມືອງ. ແຕ່ສ່ວນວ່າຢູ່ກົມ ຢູ່ຂັ້ນກົມກັບຂັ້ນແຂວງຫັ້ນນະ ຍັງບໍ່ໄດ້ຮຽກຮ້ອງເນາະ ຕົວນີ້ນະ. ແຕ່ໃນອະນາຄົດບໍ່ແນ່ເດີ 2025 ມີແຕ່ວ່າຖ້າວ່າ 2025 ເພິ່ນອັບເດດຄູ່ເອກະສານໃຫ້ພຽງປະກອບຫັ້ນນະ ມາແລ້ວລະ ອາຈານກໍຈະໄດ້ເພີ່ມເນາະ ຈະໄດ້ເພີ່ມເຂົ້າໃຫ້ຕື່ມວ່າມີຕົວໃດແດ່ເນາະ ຕົວໃດແດ່ຫັ້ນ ວ່າຊິໄດ້ຕິດຕາມຕື່ມເນາະ ຢູ່ໃນອັນເພຈເດີ. ສະນັ້ນມື້ນີ້ເນາະ ຕໍ່ມາບັດນີ້ເຮົາຊິເຮັດເອກະສານທີ່ເຫຼືອ. ໜຶ່ງ ກໍຕໍ່ມາກໍເລື່ອງແມ່ນຫຍັງ ຂໍ້ທີ 7 ຕາຕະລາງຫັກຄ່າລຸຍຫ້ຽນ. ໃນທີ່ນີ້ເນາະ ມັນຈະມີໂນ້ດ ແລະ ຕົວນີ້ເດີ ຕາຕະລາງຫັກຄ່າລຸຍຫ້ຽນຢູ່ຊີດຕົວນີ້. ດຽວອາຈານຊິລຽງລຳດັບມາໃຫ້ ມາຕາມລຳດັບເພື່ອຊິເບິ່ງງ່າຍເນາະ. ຕົວທີ 7 ແມ່ນຕາຕະລາງຫັກຄ່າລຸຍຫ້ຽນ. ຕາຕະລາງຫັກຄ່າລຸຍຫ້ຽນນີ້ແມ່ນເຮົາຕ້ອງໄດ້ສ້າງເນາະ ສ້າງຕາຕະລາງນີ້ຂຶ້ນມາ ເຊິ່ງວ່າມັນຈະຕິດພັນກັບໂຕອັນເຮົາຄິດໄລ່ຕົວນີ້.